ສະບາຍດີພີ່ນ້ອງ ສະບາຍດີຕອນທ່ຽງໆເນາະ. ມື້ນີ້ເຮົາມາຊ່ອຍວຽກຢູ່ງານເຮືອນດີພີ່ນ້ອງ ເຮືອນດີແມ່ເຖົ້າຂອງນ້ອງປໍເນາະ ຂອງບ່າວສິງ ມາກັບສາວປີໃໝ່ ມາດົນເຕີບແລ້ວພີ່ນ້ອງ ແຕ່ວ່າເຮົາຈົກເຂົ້າຫຍັງເຮັດວຽກຊ່ອຍເພິ່ນເດ້ ວ່າຊິບໍ່ຖ່າຍຄລິບຊ້ຳພີ່ນ້ອງ ຄົນມັນຫຼາຍໆເນາະ ກໍເລີຍວ່າ ລອງມາຖ່າຍໃຫ້ພີ່ນ້ອງເບິ່ງຊະ ບັນຍາກາດໃນງານເຮືອນດີເນາະ ກໍຊິເຮັດກິນທ່ຽງໃຫ້ແຂກກິນ ແລ້ວກໍປະມານຕອນຊິຄ່ຳໆ ກໍເພິ່ນຊິເອົາລົງປ່າມື້ນີ້ພີ່ນ້ອງ ລົງປ່າຕອນປະມານ 3 ໂມງແລງເນາະ. ຕອນນີ້ກຳລັງແຕ່ງເຂົ້າ ຍໍໄປໃຫ້ແຂກນັ່ງຢູ່ໂຕະພຸ້ນພີ່ນ້ອງ. ມື້ສົງການຄົນກໍຊິມາຫຼາຍໆ ຕອນນີ້ກຳລັງເຮັດກິນເນາະ. ບ້ານເຮົາກໍຄົນມາຊ່ອຍກັນຫຼາຍພີ່ນ້ອງ ເຮັດກິນຢູ່ແຄມທົ່ງນາ ຊອຍໝາກຫຸ່ງ ແລ້ວກະຈົກເຂົ້າກ່ອງ ສາວປີໃໝ່ກັບສາວຕີບຈົກເຂົ້າກ່ອງພວມແລ້ວເນາະ. ຕອນນີ້ແມ່ກຳລັງຕັກກ້ອຍ ກ້ອຍໝາເພຍເນາະ ໝາເພຍ ໝາເພຍຊີ້ນງົວ ງົວບໍ່? ບ່າວສຸກມານຳຫຼັງ ໄປປຸກເອົາຢູ່ຫ້ອງ ລູກຊາຍໂທນເຈົ້າ. ຂ້ອຍຍ່າງມາກ່ອນນະ ຊ້ຳມັນຊິແລ້ວ ຂ້ອຍກໍມາກ່ອນມັນແຫຼະ. ຈັກໜ້ອຍມັນມາ ດຽວເຮົາຊິຍໍພາເຂົ້າໄປໃຫ້ແຂກຢູ່ໂຕະເນາະພີ່ນ້ອງ. ຕື່ນ ທຳອິດວ່າຊິບໍ່ຖ່າຍ ຖ່າຍໂລດ ກໍເລີຍວ່າ ເຊີນໄດ້ມາແລ້ວເນາະ. ສະບາຍດີ ມາກັບສາວປີໃໝ່ພີ່ນ້ອງ ມາແບບຕອນເພິ່ນຊິຍໍພາເຂົ້າເພນເນາະ. ມາ ດຽວພາເຂົ້າຢູ່ໂຕະກ່ອນພີ່ນ້ອງ. ຕອນນີ້ກໍສາລະບຸນເນາະ. ດຽວຊິພາໄປເບິ່ງສາວໆ ນ້ອງໄອ ຂາດແຕ່ນ້ອງປາເນາະ ນ້ອງປາຢູ່ໄທ ມາເຮັດອັນນັ້ນ ວຽກຊ່ອຍເຮືອນດີເພິ່ນ ເພິ່ນກໍຝາກເງິນມາເດ້. ເອີ ຝາກເງິນກິນທານ ມາເຮັດສົດແລ້ວກໍກິນທານ. ເອີ ໝູ່ນ້ອງປາເດີພີ່ນ້ອງ ນ້ອງໄອເນາະ ເພິ່ນກໍບ້ານດຽວກັນແຫຼະ ແມ່ເຖົ້ານ້ອງໄອ ແມ່ເຖົ້ານ້ອງປໍ. ໄປ ດຽວເຮົາຊິຍໍພາເຂົ້າພີ່ນ້ອງ ໃຫ້ສາວປີໃໝ່ຍໍ. ໂຕະລະສອງຖ້ວຍບໍ່? ໂອ້ ຄົນຫຼາຍ ຄົນເຈັດແປດຄົນ ໂຕະໜຶ່ງຄົນຫົກເຈັດຄົນ. ເອີ ວາງ ສີ່ຖ້ວຍຊັ້ນນະ. ຫາຜັກກ່ອນນະ ຫັ້ນຈ້ອນ. ໄປ ດຽວເຮົາເອົາຜັກມາ ຍໍຜັກເຂົ້າຊ່ອຍເພິ່ນກ່ອນເດີພີ່ນ້ອງເອີຍ. ປາເລີຍ ປາເລີຍໂລດ ລະວ່າ. ຊອຍບັກຫຸ່ງເນາະພີ່ນ້ອງ ໄວ້ຕຳຮັບແຂກ. ວຽກບ້ານເຮົາບໍ່ໄດ້ຈ້າງຄົນເຮັດເດີ ຊ່ອຍກັນເນາະ ຊາວບ້ານມາງານເຮືອນດີກະພາກັນເຮັດຊ່ອຍກັນພີ່ນ້ອງ. ບໍ່ຄືຢູ່ຝັ່ງໄທເນາະ ເພິ່ນຊິຈ້າງແບບວ່າແມ່ບ້ານ ແບບວ່າພວກເຮັດອາຫານມາສະເພາະຫັ້ນນະ. ອັນນີ້ເຮົາພາກັນເຮັດຊ່ອຍກັນເນາະ ຊາວບ້ານ ຄົນລະໄມ້ລະມື ມັນກະແລ້ວໄວພີ່ນ້ອງ ຊ່ອຍກັນເນາະ ຊອຍໝາກຫຸ່ງ. ສ່ວນຢູ່ຝັ່ງໄທ ສາວຕີບໄປເຮືອນດີຢູ່ຝັ່ງໄທ ຕອນພໍ່ພີ່ຕໍ່ເສຍຫັ້ນ ເພິ່ນຈະຈ້າງແບບແມ່ຄົວເນາະ ໂດຍສະເພາະມາເຮັດໃນງານ ເຂົາຮັບຜິດຊອບເບິດ ສ່ວນເຮັດກິນເຮັດຢາກ ບໍ່ຄືບ້ານເຮົາເນາະ ບໍ່ໄດ້ຈ້າງ ມີແຕ່ຊາວບ້ານມາເຮັດຊ່ອຍກັນ. ຊອຍໝາກຫຸ່ງ ລ້າງຜັກ ລ້າງຖ້ວຍຫຍັງນີ້ເດ້ພີ່ນ້ອງ. ກິນເຂົ້າເນາະ ແມ່ຄົວກິນເຂົ້າ ຕອນນີ້ເຮົາກຳລັງຍໍພາເຂົ້າໄປໃຫ້ແຂກແລ້ວ ມື້ຢານີ້ພີ່ນ້ອງ. ມີກ້ອຍ ມີຕົ້ມ ມີຕຳບັກຫຸ່ງທອດເນາະ. ຂອງກິນກະຄ້າຍໆຄືກັນກັບຢູ່ໄທເດ້ພີ່ນ້ອງ. ເອີ ແນ່ ກິນເຂົ້າວະຫາ. ແຂກກໍມາຫຼາຍໆເລີຍພີ່ນ້ອງ ປະມານ 3 ໂມງເນາະ ເພິ່ນລົງປ່າ. ດຽວຊິພາໃຫ້ພີ່ນ້ອງເບິ່ງ ບໍ່ເຫັນບ່າວຄຳສິງ ບ່າວປໍເພິ່ນໄປອັນເດເນາະ ເພິ່ນວ່ານ້ອງປໍ ເພິ່ນໄປອັນນັ້ນ ແຄຫົວບວດພີ່ນ້ອງ. ແມ່ຫິ້ວເຂົ້າມາແຕ່ໂຮງຮຽນ ເພາະວ່າພໍ່ແມ່ມາເຮັດວຽກຢູ່ພີ້ ບໍ່ມີໃຜເຮັດໃຫ້ກິນເນາະ ກິນຢູ່ພີ້ເອົາສາວບັກຫຼ້າຄາວໜຶ່ງ. ກ້ອຍ ກິນທອດປາ. ຊວນໆຢູ່ເດີພີ່ນ້ອງ ເຮັດວຽກຊ່ອຍເພິ່ນກ່ອນເດີ. ໄປໃສກໍບໍ່ມີຕຳບັກຫຸ່ງ. ປະມານສາມ. ໄປດອງກໍໄປຕຳບັກຫຸ່ງຢູ່ດອງ ອັນນີ້ກໍມາຕຳ FC ວ່າໄປໄກສ່ຳໃດກໍບໍ່ຖິ້ມຕຳບັກຫຸ່ງ. ບ່າວສຸກບໍ່ທັນມາ ຈັກໜ້ອຍເພິ່ນມາພີ່ນ້ອງ ມີຕຳຂາເພິ່ນ. ບວດຂາວຫຼືວ່າຫັ້ນຂາວ? ຂາວບວດຫັ້ນ. ນີ້. ແດງຈະ ແມ່ບຸນດຳເໝືອນເດີມຄ່ະພີ່ນ້ອງ. ຈະແຊບຢູ່ບໍ່ແນວນີ້ຈັນ? ແຊບ ແຕ່ບໍ່ເຜັດ. ບໍ່ຢາກກິນເຜັດຫຼາຍ ມັນຊິແສບທ້ອງ. ຊີມກ່ອນລະ ເອົາມືເດີພີ່ນ້ອງ. ດຽວໆ ພີ່ນ້ອງ ດຽວໆ ບໍ່ຮູ້ວ່າແຊບຫຼືບໍ່ແຊບເນາະ. ເປັນນ້ຳລາຍແຕກ. ຢ່າຕີກູລະຈັນ ຄັນມັນບໍ່ແຊບ. ໄປຢູ່ກຸງເທບກໍກິນແຕ່ຕຳບັກຫຸ່ງ ກັບມາກໍຍັງມາກິນຕຳບັກຫຸ່ງຄືເກົ່າ. ເອົາພີ່ນ້ອງ ໂອ້ຍ ທ່ານັ່ງຊັນເຂົ້າຄັກເລີຍ. ກິນເຂົ້າກັບຕຳບັກຫຸ່ງ ແມ່ຄົວເນາະ ຫຼັງຈາກເຮັດວຽກແລ້ວກໍພາກັນກິນເຂົ້າ ຕຳບັກຫຸ່ງ ກ້ອຍເນື້ອພີ່ນ້ອງ ກ້ອຍຊີ້ນເນາະ. ຢ້ານມັນໂຕດ. ເພື່ອນດີເທົ່າໃດອັນນີ້ໄດ໋ ໃຫ້ກູກິນແດ່. ກິນຖ້າບ່າວສຸກກໍເປັນຊິມາກໍບໍ່ເຫັນ ຫາແຂກ ແຂກຄົນມາຫຼາຍໆ ພີ່ນ້ອງ. ໂອ້ ຢູ່ເບື້ອງທາງໜ້າເຮືອນພຸ້ນກໍມີເດີແຂກ. ດຽວຕອນເຮົາລົງ ເອົາລົງປາຊິຖ່າຍພີ່ນ້ອງເບິ່ງອີກເດີ. ກິນເຂົ້າກ່ອນເນາະ. ປາດ ຂໍພານຖ່າຍສາວຈັນກັງໂກ ເພິ່ນມາແຕ່ຈີນເນາະ. ເອົາກ້ອງໃຫ້ຂ້ອຍແດ່ ສາວຫວຽດສາວຈີນ. ຕຳບັກຫຸ່ງເດີພີ່ນ້ອງ. ມາຕີເພິ່ນຕຳ ເຮັດວຽກແລ້ວກໍມາກິນເຂົ້າ ມາກິນເຂົ້າທ່ຽງ. ຈັກແກ້ວຕິ ເຈົ້າເກັບມາບ້ານເຂົາບໍ່ມີແກ້ວນີ້ ຫົວຕັກແກ້ວ ຫົວນ້ອຍ ສັບສົນຢູ່ເນາະ ເພາະວ່າຄົນຫຼາຍ ເຂົ້າ ເຂົ້າ ຄົນຫຼາຍໂພດ. ນີ້ ໂຕນີ້ເອົາໄປເທໃສ່ຫ້ອງກ່ອນ. ຕຳບັກຫຸ່ງຂ້ອຍຄືຂາຍບໍ່ຂາດມື້ນີ້. ນີ້ເທໃສ່ກັນກັບຕົວເຮົານີ້. ແຊບ ແຕ່ວ່າຂ້ອຍຕຳແບບວ່າມັນຂັດກັນຢູ່ເດ້. ຈັກຊິຈັບຫຍັງກໍຈັບຫຍັງ. ເອົາ ເປື້ອນ ຊິເຮັດຈັ່ງໃດ? ມັນບໍ່ໄດ້ເປື້ອນດອກ ນີ້ຕຳບໍ່ໄດ້ມາ. ເອົາໃສ່ກັບຕົວເຮົາ. ຮ້ອນອີ່ຫຼີພີ່ນ້ອງເອີຍ ແດດ. ຄົນກັບຕົວເຮົາ. ແພງໄດ໋ ແບບອັນແພງຫຼາຍ. ແຊບຄືອາຫານຈີນຢູ່ບໍ່? ມາເພຍພຸ້ນ. ເອົາໄປຕົ້ມເຂົ້າໃໝ່ແລ້ວກໍແລ້ວນະ. ອາຈານເພິ່ນໄປຢູ່ຈີນໄດ້ຈັກປີ? ເຖິງບໍ່ປີ? ບໍ່ເຖິງ ຮອດເດືອນ 4 ກໍປີພີ່ນ້ອງ. ບໍ່ເຖິງປີຊັ້ນເນາະ. ກິນອາຫານຈີນເກືອບເຖິງປີ. ກັບມາກິນຕຳບັກຫຸ່ງຢູ່ບ້ານຄືເກົ່າ. ເອົາເດືອນ 4 ພຸ້ນເຖິງປີ. ເດືອນ 3 ນັ້ນເນາະ. ໄປເດືອນ 4 ໄປເດືອນ 4 ເດືອນທີ 4 ພຸ້ນໄປ. ແລ້ວລະບໍ່ເຮີ້ຍ ມັນໂຕ ບໍ່ໄດ້ເຮັດ ໄປກໍໄປ. ແດດນີ້ຕາເນາະ ຂ້ອຍນັ່ງຕາກແດດ ເຂົາຈະວ່າເຂົາຈະສາວເພື່ອນກໍແດດມາ ເພື່ອນນີ້ກໍແດດ. ດຽວເຮົາກິນເຂົ້າກັນເດີ. ປ້າ ພີ່ນ້ອງ ມີແຕ່ຜູ້ສາວເນາະລ້າງຖ້ວຍ. ບ້ານເຮົາກໍມີແບບຜູ້ສາວ ຫຼືວ່າແມ່ຮ້າງແມ່ໝ້າຍ ມີຜົວມີລູກກໍມາລ້າງຊ່ວຍກັນເນາະ. ລ້າງຖ້ວຍລ້າງບ່ວງເອງພີ່ນ້ອງເອີຍ ບໍ່ໄດ້ຈ້າງອັນນັ້ນເນາະ. ເດັກນ້ອຍໃຫຍ່ກວ່າສາວຕີບແຕ່ຄຸມື້ນີ້ພີ່ນ້ອງເອີຍ ເຖົ້າຍັງເດັກຜູ້ດຽວ ອີຕົນ. ແຂກຄົນຫຼາຍອີ່ຫຼີເດີພີ່ນ້ອງ. ອັນນັ້ນເປັນງານຢູ່ພຸ້ນເນາະ ເພິ່ນບໍ່ໄດ້ເອົາເຂົ້າໃນເຮືອນເດີພີ່ນ້ອງ ເພາະວ່າເພິ່ນເສຍໃສ່ວັນສິນເນາະ. ວັນສິນເພິ່ນເອົາໄວ້ນອກເຮືອນພີ່ນ້ອງ ສົບນະ. ດຽວວ່າຕອນເພິ່ນເຄື່ອນສົບລົງໄປປ່າ ສາວຕິບຊິຖ່າຍໃຫ້ເບິ່ງອີກເດີ. ລ້າງ ລ້າງ ອີຫຼ້າລ້າງ. ນ້ຳກໍສະບາຍເນາະ ໂປ່ງຂຶ້ນມາແຕ່ນ້ຳເຊເລີຍ. ໂອ້ຍ ອັນນັ້ນ ເຂົ້າເອີຍເດ້ ຂຽວເອີຍ ງາມອີ່ຫຼີ. ຕາປີໃໝ່ ບ່າວສຸກເພິ່ນນະວ່າຊິມາ ບໍ່ມາຈັກເທື່ອ. ຫັ້ນແຫຼະ ຍັງວ່າ ໃສ ເພິ່ນກໍມາຖ່າຍ ເພິ່ນກໍມາຈອບມາຖ່າຍເອົາ ຈັບໆ ຈັບໆ. ລ້າງໃຫ້ລ້າງ ຊິຢືນເປັນກຳລັງໃຈໃຫ້. ລ້າງຖ້ວຍອີກແລ້ວພີ່ນ້ອງ ແລ້ວກໍຖ້ວຍເນາະ ຖ້ວຍນີ້ມີໃຫ້ລ້າງຕະຫຼອດ. ຄືເວົ້າແຫຼະເນາະ ສຸດທ້າຍຄືວ່າແຂກຫຼາຍເນາະ ແຕ່ເຂົາຊິມາພໍ້ກັນ. ພາກັນລ້າງຖ້ວຍພີ່ນ້ອງ. ຫຼາຍຄົນ. ນີ້ຂີ່ບໍ່ລົດ ດຽວລ້າງຖ້ວຍແລ້ວເພິ່ນກໍຊິຂຶ້ນມາຂີ່ເພື່ອນເພື່ອນສົບລົງໄປເຂົາຢູ່ 3 ໂມງເນາະ ກໍໄດ້ລ້າງຖ້ວຍຊ່ອຍກັນກ່ອນ ຜູ້ໃດຊິບໍ່ມີຄົນລ້າງ ເຮົາມີເບິດ ບໍ່ມີຄົນລ້າງແລ້ວບັດນີ້ ເຂົາຈະໄປປ່າ. ເນາະ ຫຼັງຈາກລ້າງຖ້ວຍແລ້ວເນາະ ຊິພາກັນໄປຂາຍນ້ຳກ່ອນ. ຜູ້ແສບຜູ້ສາວໄປຂາຍນ້ຳພຸ້ນເດີ ຢູ່ປ່າພຸ້ນເນາະ. ຂຶ້ນ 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 ຂຶ້ນ. ແຕ່ນີ້ກໍມີນ້ຳ ນ້ຳຫົວເສືອເນາະ ຫົວເສືອ ຫຼືວ່ານ້ຳອີ່ຫຍັງ? ເອົາ ພີ່ນ້ອງ ນ້ຳກໍສອງຖັງເນາະ ໃສ່ລົດ ໄປ ເດີນທາງໄປເລີຍ. ໄປຄ່ອຍໆ ໄດ້ປໍ ເອີ ປໍ ເຂົາວ່າ ຈໍ ໄປ. ປ ເດີນທາງໄປເລີຍພີ່ນ້ອງ ພໍ້ກັນຢູ່ປ່າໄປເດີ. ພີ່ນ້ອງເອີຍ ຄວາມມາແດດ ຕອນນີ້ມາຮອດປ່າແລ້ວ ມາກ່ອນອັນນັ້ນເນາະ ມາກ່ອນເຂົາ ລົດອັນນັ້ນເຂົາ ລົດໄຖນາ ມາຫຼາຍຄົນເຕັມລົດ ຄັນມາໜ້ອຍຄົນກໍຢ້ານເດ້ນີ້ ເພາະວ່າປ່າຊ້າມັນຊິຢູ່ໄກບ້ານແຮງເນາະ. ປ່າໝ່ອງສາວຕີບມັກໄປຫາໜໍ່ໄມ້ນີ້ແຫຼະເນາະ ໝ່ອງມັນນີ້ເນາະ ລາວສູງ ແມ່ນ ຄັນຍ່າງລັດຫັ້ນໄກ. ເຕັມລົດເລີຍ ຄົນມາຂາຍນ້ຳ ມີແຕ່ສາວໂສດເດີ. ໂອ້ ໂສດ ມືສອງ ມືສອງ ໂສດທຸກຕີນ ໂສດມືສອງພີ່ນ້ອງ. ຂ້ອຍບໍ່ມີລູກ ຂ້ອຍມີແຕ່ສອງຫຼານ. ຂີ່ລົດຕອກໆເຂົ້າມາ ແລ່ນທ່ຽງເພນ. ໂອ້ຍ ອັນເຂົ້າໄປເກັບໂພດນະ ຈັ່ງໃດ ໄປ ລົດຕົກ. ມາຮອດບ່ອນນີ້ ມີນ້ຳພີ່ນ້ອງ ນ້ຳອັນນັ້ນເນາະ ນ້ຳນາແຊງ ມັນເປັນຮ່ອງຢູ່ນີ້. ລົດໄຖກໍໄປຍາກ ເພາະວ່າມັນເປັນຮ່ອງນ້ຳ ຮ່ອງນ້ຳນາແຊງ ຕ້ອງໄດ້ອັນນັ້ນ ລົງຍ່າງເອົາ. ໂອ້ ລົດໄຖ ໂອ້ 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 ສະມາຂຶ້ນສູງ ໄວ້ຂຶ້ນຕໍ່ ອັນນີ້ສູງໜຶ່ງ. ວ່າຢ່າຊິໃຫ້ຊິສຸກໄດ້ເນາະ ສຸກນີ້ບໍ່ເອົາແລ້ວນີ້ ມັນມີແຕ່ຕໍເນາະພໍ່. ຕໍມັນສູງໂພດ. ນີ້ແຫຼະພີ່ນ້ອງ ມາສົ່ງສະການຢູ່ບ້ານເຮົາກໍຊິຍາກໝ່ອງນີ້ເດ້ເນາະ ບໍ່ວ່າຍາມ ປີ ບໍ່ວ່າຍາມຝົນ ບໍ່ວ່າຍາມແລ້ງ ຫັ້ນແຫຼະ ຍັງວ່າ ນ້ຳນາແຊງກໍລົງມາ. ເຮົາເຮັດນາແຊງ ນ້ຳມັນລົງມາຫ້ອງນີ້ເບິດ ຕໍໄມ້ມັນສູງ ຍ່າງເອົາ. ນີ້ກໍຊິຮອດເດ້ເນາະ ໄປ. ຕອນນີ້ເພິ່ນກໍເລີ່ມມາແລ້ວເດີພີ່ນ້ອງ ເຮົາກໍເອົານ້ຳລົງມາໄວ້ດຸ່ມແລ້ວເນາະ ເພາະວ່າຄົນທີ່ມາສົ່ງສະການນີ້ ເພິ່ນຊິໄດ້ກິນນ້ຳແບບວ່າມັນຮ້ອນນະພີ່ນ້ອງ ອາກາດມັນຮ້ອນເນາະ. ຂາຍນ້ຳເອົາເງິນໃບໄມ້ຊື້ພີ່ນ້ອງ ຕາມຮີດຄອງຂອງບ້ານເຮົາເນາະ ເອົາໃບໄມ້ແລ້ວກໍເອົາໄປຖິ້ມໃສ່ຕອນເພິ່ນຊິຈູດຫັ້ນແຫຼະເນາະ ເປັນ ເອີ້ນວ່າເອົາເງິນມາຊື້ນະພີ່ນ້ອງ. ເພິ່ນກຳລັງ ເຈົ້າປູ່ຄູບາເພິ່ນກຳລັງຍ່າງມາ ທາງກໍຊິຍາກແດ່ເດີ ເພາະວ່າມັນມີຮ່ອງນ້ຳເນາະ ລົດໄຖ. ແດດໆ ຕອນ 3 ໂມງ ຊື້ນ້ຳເດີ ນີ້ຈ່າຍເງິນແລ້ວ. ເອົາບໍ່ຈ່າຍບໍ່ໄດ້ໃດ ນ້ຳເຢັນໆເດີ ນ້ຳເຢັນໆ. ໂອ້ ແມ່ຄ້ານີ້ເຈົ້າດີເຮີ້ຍ ກົວເຂົ້າມາໃຫ້ຫຼາຍປ່ອງແລ້ວນີ້. ຫົວເລີຍຢູ່ເນາະ ອາລົມດີແທ້. ຢ່າຫົວແຕ່ເຮີ້ຍ ຢ່າຫົວຕິ. ຫຍອກກັນຢູ່ພີ່ນ້ອງ. ນີ້ນະ ຕອນນີ້ຖ້າເພິ່ນກຳລັງແຫ່ມາເນາະ ດຽວຕອນເພິ່ນມາເວລາສະຕິຊິຖ່າຍໃຫ້ເບິ່ງອີກເດີ. ພີ່ນ້ອງ ຍ້າຍຢູ່ຫັ້ນມັນໄກເພິ່ນວ່າ ຍ້າຍມາຢູ່ໃກ້ໆເນາະ ເພາະວ່າບ່ອນເພິ່ນຊິອັນນີ້ຫັ້ນຢູ່ໃນພຸ້ນ. ນັ່ງຢູ່ນີ້ເນາະ ພໍດີເໝາະສົມຢູ່ໝ່ອງນີ້ເນາະ ເພາະວ່າໝ່ອງເພິ່ນຊິວາງເພີງກໍຢູ່ກັບໃນນີ້ເດ້ພີ່ນ້ອງ ຢູ່ນີ້ເນາະ. ພໍດີເຮົາເອົານ້ຳມາຂາຍຢູ່ທາງນີ້ເລີຍ ພໍດີເລີຍເນາະ. ມີແຕ່ຜູ້ສາວຫົວຢູ່ແອກໆ. ນ້ຳເຢັນໆ ນ້ຳເຢັນໆ. ພຸ້ນ ສາວຈອນ ວ່າເຢັນຄັກເຢັນແນ່ແທ້ເດ້ເນາະ. ຮ້ອນຢູ່ບໍ່ນີ້? ຮະ? ໃບໃຫຍ່ເດີເຮືອນເຮົານີ້ ບໍ່ມີທອນເດີ ໃບໃຫຍ່ກໍດີ ໃຫຍ່ສ່ຳໃບຕອງກຸງກໍບໍ່ມີທອນ. ສາວຂາຍນ້ຳ ຕອນນີ້ເພິ່ນກຳລັງພາກັນແຫ່ມາເນາະພີ່ນ້ອງ ລົດສົບ. ອັນຜູ້ໃດຊື້ເບຍນີ້ ຂາຍແລ້ວໄປຊື້ເບຍໄດ້ນີ້. ປ້າ ສາວຈັນຂາຍແລ້ວໄປຊື້ເບຍ. ພີ່ນ້ອງເອີຍ ໄປສ່ຳໃບຕອງກຸງພຸ້ນໄດ໋ນີ້. ເຮົາບໍ່ມີຖົງໃສ່ເງິນອີກເນາະ ຖົງໜ້ອຍໂພດເດ້ນີ້ ກະສອບຫຍັງກໍບໍ່ມີເນາະ. ນີ້ຊິບອກກະຕຸນີ້ອີກເດ້ ແມ່ນບໍ່? ບໍ່ໜາ ງ່ວງອ້າຍຂຶ້ນໄປຖອກໃສ່ເຮີ້ຍ. ນ້ຳເຢັນໆເດີ ນ້ຳເຢັນໆ. ປອງກະມີເດ້ ປອງກະມີ ປອງນ້ຳໃສໆ. ເອົາເງິນມານຳເດີ ເອົາເງິນມານຳເດີ ເງິນ. ຂາຍນ້ຳ ນ້ຳເຢັນໆ. ພວກມາຂາຍນ້ຳມາໄວ້. ໂອ້ ຂ້ອຍນັ່ງຈົນເມື່ອຍ ເຂົາຈົນເມົາໜຶ່ງແຫຼະພວກນີ້. ນ້ຳເຢັນໆ ນ້ຳເຢັນໆ. ໄອ້ຫຼອນກໍມາເດີພີ່ນ້ອງ. ຈະມາກັບໃຜ? ມາຜູ້ດຽວ. ຂ້ອຍສອງໃບ. ກິນນ້ຳເນາະພີ່ນ້ອງ ອາກາດມັນຮ້ອນຫຼາຍ. ລົດເພິ່ນແຫ່ມາເດີພີ່ນ້ອງ. ນ້ຳແຂງຫຼາຍກວ່ານ້ຳແຂງມັນຂຶ້ນນະ. ເງິນກ່ອນ ເອົາເງິນກ່ອນ. ເກັບເອົາເງິນ ເກັບເອົາເງິນມາຊື້ນ້ຳ. ເພິ່ນແຫ່ມາແລ້ວເນາະ ລົດສົບເພິ່ນ. ນີ້ບ່າວສຸກກໍມານຳອັນນັ້ນເພິ່ນເນາະ. ນ້ຳເຢັນໆ ນ້ຳເຢັນໆ. ຕອນນີ້ລົດສົບມາແລ້ວເດີພີ່ນ້ອງ. ຂຸດຄັນນາເດີ ເພາະວ່າຄັນນາສູງ. ຄົນມາຫຼາຍເລີຍພີ່ນ້ອງ. ຕົວຫຼາຍອົງເນາະ ກັບແມ່ຂາວ. ມີຄວາມໜັກແຫ່ງເວທະນາ ຈຶ່ງມີຄວາມຕັນຫາ ຕັນຫານິໂຣທາ ອຸປາທານະນິໂຣໂທ ເພາະມີຄວາມດັບແຫ່ງຕັນຫາ ຈຶ່ງມີຄວາມດັບແຫ່ງອຸ ຂາຍນ້ຳ ພະຈັນຂາຍນ້ຳຂາຍດີເນາະ. ມີຄວາມດັບແຫ່ງອຸປາທານ ຈຶ່ງມີຄວາມດັບແຫ່ງພົບ ພະວະ. ຕອນນີ້ເພິ່ນຫາມເຂົ້າໄປໃນເພິ່ນເດີພີ່ນ້ອງ ເພາະວ່າລົດມັນເຂົ້າໄປບໍ່ໄດ້ເນາະ ມັນມີແຕ່ປ່າໄຜ່. ໄປ ຍ່າງໄປເບິ່ງຢູ່ໃນ ອັນນີ້ເອົາໄປເຂົ້າທາງເຂົ້າເພິ່ນຕິ ທູບທຽນເພິ່ນ. ເອົາມາເນາະ ເອົາມາເນາະ. ໂຕຊິມາຍ່າງໂຕນ້ຳເຢັນນັ້ນຕິ ເອົາມາເຢັນໆເດີ ນ້ຳເຢັນໆ. ມາເບິ່ງວິທີເພິ່ນເອົາອັນນັ້ນໄວ້ເນາະ. ຈຶ່ງມີຕັນຫາ ຕັນຫາປັດໄຈຍາ ອຸປາ ບາດເພິ່ນໃຫ້ແກ້ວພີ່ນ້ອງ. ໂອ້ຍ ໂອ້ຍ ບໍ່ໄດ້ຊ້ຳ. ໄດ້ເບິດແລ້ວ ບ້ານເງິນປະຈຳໃສ່ຖົງນີ້ ບໍ່ໄດ້ອີກ ຈະປີໃໝ່ໄດ້ຂະໜົມເສີຍ. ໄດ້ຂະໜົມ ບໍ່ໄດ້ ບໍ່ມີໃຜໄດ້ເພິ່ນຮັກແກ້ວຊ້ຳ. ໄດ້ບໍ່? ໄປພີ່ນ້ອງ ຕອນນີ້ເພິ່ນແລ້ວແລ້ວເດີ ແລ້ວກໍຊິພາກັນເມືອແລ້ວເນາະ. ຍາດເພິ່ນຮັກແກ້ວບໍ່ໄດ້ ເບິ່ງຫັ້ນ ແລ່ນເອົາວ່າຊັ້ນ ຊາກັນໂຈນ 2992 ນັ້ນ ແມ່ເຖົ້າລາວໃຫ້ເດ້ ຂໍໄດ້ນີ້ ເພິ່ນມາກໍໄດ້ ໄດ້ເດີພີ່ນ້ອງ. ໄປ ພາກັນກັບເດີພີ່ນ້ອງເອີຍ ເປັນຄລິບທີ່ມາສົ່ງສະການແມ່ເຖົ້າວາວຄຳສິງເນາະ ແມ່ເຖົ້າຂອງນ້ອງປໍຫັ້ນແຫຼະພີ່ນ້ອງ. ກັບກ່ອນ.